ໂອເຄທຸກຄົນ ດຽວເຮົາມາລົມກັນໃນຫົວຂໍ້ວ່າ ຄວາມບໍ່ຍຸຕິທຳຂອງຄ່າເງິນຟຽດເນາະ. ບໍ່ຮູ້ວ່າທຸກຄົນລອງສັງເກດ ຫຼືວ່າສົງໄສບໍ່ວ່າເປັນຫຍັງປະເທດໜຶ່ງ ຄົນອອກແຮງງານໃນປະເທດໜຶ່ງ ເມື່ອໄປທຽບແຮງງານອີກກັບປະເທດໜຶ່ງ ທັງທີ່ເຮົາເຮັດວຽກໜັກທໍ່ກັນເນາະ productivity ອອກມາທໍ່ກັນ ແຕ່ວ່າຄ່າລາຍຮັບອອກມາ ຄ່າເງິນບໍ່ທໍ່ກັນເນາະ. ທັງທີ່ມັນຄວນຈະທໍ່ກັນເນາະ ເພາະວ່າຄ່າອອກແຮງງານຂອງເຮົາ ເຮົາກະໃຊ້ພະລັງງານເທົ່າກັນ. ອີກຢ່າງໜຶ່ງມັນກໍຊິມີປັດໄຈເນາະວ່າ ອັນນັ້ນ ການຄວບຄຸມການພິມເງິນໃນປະເທດເຮົາມັນຫຼາຍໂພດເນາະ ເຊິ່ງຖ້າເຮົາໄປປຽບທຽບກັບປະລິມານສິນຄ້າ ມັນກໍບໍ່ເທົ່າກັນຈັ່ງຊີ້. ຕົວຢ່າງວ່າເຮົາເຮັດວຽກ 1 ຊົ່ວໂມງ ເຮົາຄວນຈະໄດ້ຄ່າເທົ່ານີ້ ແຕ່ວ່າຕ່າງປະເທດເຂົາເຮັດວຽກ 1 ຊົ່ວໂມງເທົ່າກັບເຮົາ ແຕ່ວ່າເຂົາຊື້ຂອງຫຼາຍໆກວ່າ. ໂອເຄ ສະນັ້ນແຫຼະ ມັນກໍຈະໄດ້ເປັນອີກຢ່າງໜຶ່ງກໍຄື ຕໍ່ໃຫ້ເຮົາຊິເຮັດວຽກເກັ່ງສ່ຳໃດ ຫຼືວ່າເຮັດວຽກຫຼາຍກວ່າຄົນອີກປະເທດໜຶ່ງ ຄ່າແຮງເຮົາກໍຍັງບໍ່ໄດ້ທໍ່ເກົ່າເຂົາ ເພາະວ່າຫົວໜ່ວຍທີ່ເອົາມາວັດຄ່າແຮງມັນບໍ່ທໍ່ກັນ. ອັນນີ້ຄືສາເຫດວ່າເປັນຫຍັງມັນຄືເກີດມີບິດຄອຍຂຶ້ນມາເນາະ. ສະນັ້ນແຫຼະ ຖ້າວ່າຄ່າວັດທີ່ເອົາມາວັດໃນການເຮັດວຽກ ຫຼືວ່າຄ່າແຮງຫຍັງຕ່າງໆ ຖ້າວ່າໃຊ້ຫົວໜ່ວຍດຽວກັນເນາະ ຕໍ່ໃຫ້ລາຄາສິນຄ້າຫຍັງຊິຂຶ້ນຊິຕ່າງກັນອີກກັບປະລິມານວັດຖຸດິບທີ່ຫາໄດ້ໃນແຕ່ລະເຂດກໍບໍ່ກ່ຽວກັນເນາະ. ສະນັ້ນແຫຼະ ຖ້າວ່າຄ່າແຮງ ຫຼືວ່າຄ່າທີ່ວັດ productivity ຂອງຄົນທົ່ວໂລກເຮົາໃຊ້ຄ່າດຽວກັນເນາະ ສະນັ້ນແຫຼະ ມັນຈັ່ງຊິຍຸຕິທຳສຳລັບຄົນທີ່ເຮັດວຽກໜັກ. ແລ້ວກະອີກເປັນໜຶ່ງ ເປັນຫຍັງຄືກຳເນີດເກີດມີບິດຄອຍເນາະ ປະມານນີ້ ໃນນີ້ EP ນີ້ທີ່ເຮົາມາລົມກັນ. ສະນັ້ນແຫຼະ ຕໍ່ໃຫ້ເຮົາຢູ່ໃສກໍໄດ້ເນາະ 1 ບິດຄອຍກໍຄື 1 ບິດຄອຍ ແລ້ວກະຄ່າແຮງເນາະ ກະຂຶ້ນກັບແລ້ວແຕ່ວ່າເວລາເຮົາໄປທຽບກັບຫົວໜ່ວຍສິນຄ້າ ມັນຊິເທົ່າໃດກໍແລ້ວຕາມແຕ່ເນາະ ແຕ່ວ່າຄ່າ productivity ທີ່ເຮົາອອກມານີ້ ມັນຕ້ອງໄດ້ທໍ່ກັນ ໄດ້ວັດຈາກຫົວໜ່ວຍດຽວກັນເນາະ ເພາະວ່າເຮົາຢູ່ໃນລະບົບທີ່ມັນ ເຮົາກໍຍັງຢູ່ພາຍໃຕ້ກົດຟີຊິກດຽວກັນເນາະ ເປັນຫຍັງຄ່າແຮງມັນຄືວັດຕ່າງກັນ. ອັນນີ້ກໍລອງໄປສຶກສາເບິ່ງບິດຄອຍເບິ່ງເນາະ.